ເອົາໄວ້ ຂໍກິນນ້ຳກິນໃນຈັກໃບຈັກໃດວະນີ້ ວ່າຕິ ຢ່າລະໃຫ້. ໂອ້ ໃຫ້ສອງໃບຜູ້ນ້ອຍ. ບໍ່ ເອົາໂລດ ເຈົ້າແຮ່ງມາທາງໄກ. ໄວ້ໃສ່ຄ່ານ້ຳມັນລົດເມືອຊະຕິ. ໂດຍ. ໄວ້ຈ້າງລົດໃຫ້ຊ່າງເມືອຕິ. ໂດຍ. ມີແຕ່ເຈົ້າຂີ່ລົດໃຫຍ່ເມືອໄດ້ນີ້ ເມືອກັບອ້າຍຕ້າກໍໄດ້. ລົດຈັກວິບາກກໍເອົາຂຶ້ນຫຼັງລົດເມືອໂລດ. ເຄສບ່າວນິວໄດ້ເລື່ອງໃຫ້ນີ້ ເຂົ້າກັບຄົນຢູ່ບໍ່ພີ່ນ້ອງເອີຍ? ຄິດຕີ້ນີ້ບໍ່ປານໃດເນາະ ຕ້ອງສາວເມ ຄິດຕີ້ນີ້. ໃສ່ເບິ່ງ ມາເຍືອງໃສ່ໜ້າກັບສາວເມກ່ອນ. ຄິດຕີ້ໄດ໋ ຄິດຕີ້ ເຮົາເລືອກໃຫ້ວ່າ. ໂອ້ ເລືອກເຮັດເອງວະນີ້. ແມ່ນ ງາມຢູ່ບໍ່? ໜ້າຮັກຄັກເລີຍ. ແມວ ແມ່ນລູກເອື້ອຍນີ້ແກະໄດ້ເລີຍ. ນັບເບິ່ງໂຕນີ້ ກະ ມັນກໍໄປດຶງອອກ. ໂອ້ ເອົາເງິນມາບໍ່ຄົບພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ. ດຽວບັດນີ້ໄປກົດມາແລ້ວໄປໃຫ້ພໍ່ຢູ່ເຮືອນກໍໄດ້ ບໍ່ຍາກດອກ. ມີແຕ່ແຈ້ງ FC ຮູ້ແລ້ວກໍແລ້ວແຫຼະ. ດຽວຍັງເຫຼືອອີກ 5,000 ບາດເນາະ ຄ່າເທພື້ນເນາະ. ຄື 9,000 ໜຶ່ງໂຕນີ້. ຮະ? 9,000. ໃສ 9,000? 9,000 ນັບເບິ່ງໂຕນີ້. ຮອດແລ້ວໂຕນີ້. ນັບໃໝ່ ໜຶ່ງ ສອງ ສາມ ມອບໃຫ້ຊ່າງດອນເລີຍກໍໄດ້. ມາ ດຽວອັນຖ່າຍ ຂໍຖ່າຍຮູບແດ່ໜ້ອຍ ຫຍັບໄປໃກ້ໆລາວ. ແບະອອກ. ໂດຍ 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 ໂດຍ. ຍັງເຫຼືອຢູ່ 230 ຄະເລ. ອໍ ຕົກເປັນເງິນໄດ້ເທົ່າໃດບັດນີ້? ຄູນ 100 ຄະເລລະ 100 ກໍຕົກເປັນເງິນກໍ 23,000. ຕົກ 23,000 ບໍ່ໂບ? ດຽວໆ ໄປເບິ່ງດູນະ ຫຼຸດໄດ້ເທົ່າໃດ? ຫຼຸດໄດ້ເທົ່າໃດ? ພີ່ ຕໍ່ຜູ້ນີ້ ຫຼຸດໄດ້ລູກໃພ້ແລ້ວບໍ່ປູ່? ຫື? ຫຼຸດໃຫ້ແລ້ວບໍ່? ເວົ້າດັງ ໆ. ຫຼຸດໄດ້ ຫຼຸດເທົ່າໃດລະ? ໄດ້ 20,000. ຫຼຸດ 20,000. ໂອ້ ຫັກ 30,000 ກໍ 3,000. ຫັກຖິ້ມ 3,000. ຫັກຖິ້ມ 3,000. ເຫຼືອແຕ່ 20,000 ບໍ່? 3,000. ຫຼຸດຖິ້ມ 3,000 ພຸ້ນ. ແມ່ນ. 2 ລ້ານເດ້ 3,000 ກໍບໍ່ແມ່ນໜ້ອຍໄດ໋ຫັ້ນ. ເອີ ມັນຊິເຫຼືອໝົດເຈົ້າຢູ່ບໍ່ແຫຼະ? 3,000 ບໍ່ແມ່ນໜ້ອຍໃດ໋ ມັນຊິເຫຼືອຢູ່ບໍ່ແຫຼະ? ວ່າແລ້ວກໍຫຼຸດນີ້ແຫຼະ ຫຼຸດໃຫ້ຕ່າງຊ່ວຍ ຕ່າງຊ່ວຍ ກໍນີ້ແຫຼະ ຫຼຸດໃຫ້ຕ່າງຊ່ວຍເພິ່ນ. ພວກເມື່ອຍອິ້ວນ້ຳກໍພໍແຮງ ວິດ ເມື່ອຍອິ້ວນ້ຳ ຖົມປູນຖົມພື້ນນີ້ກໍປາດໂທ້. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາເດີພີ່ນ້ອງເດີເນາະ ເຮືອນຊານນ້ອງນ້ອຍ ພີ່ນ້ອງເອີຍ ປຶບ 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 ປຶບ. ສະບາຍດີ. ເປັນຈັ່ງໃດ ມາແຕ່ດົງເຫັນ ສາຍຊິງ ຍັງຄົບສອງຢ່າງ. ໄດ້ແລ້ວບໍ່ ລ້າງເຄື່ອງໂທລະສັບ? ບໍ່ ເພິ່ນບໍ່ໄດ້ລ້າງ. ອ້າວ ຄືບໍ່ລ້າງ? ເປັນຫຍັງ? ເພິ່ນບໍ່ໄດ້ລ້າງຊ້ຳນະ ແບບບໍ່ຈື່ລະຫັດ. ບໍ່ຈື່ລະຫັດໃນຄາວບໍ່? ເປັນແນວໃດ? ໃສ່ເບິ່ງ ຊິເບິ່ງໃຫ້. ບໍ່ຈື່ລະຫັດແນວໃດລະ? ບໍ່ ລະຫັດອີເມວຫັ້ນບໍ່? ອ້າວ ຄືບໍ່ປົດອອກເລີຍຊະ? ອ້າວ ໃຜຊິໄປຮູ້ນຳລາວ? ໃຊ່ ຍັງບໍ່ມີໃຜລົງຊື່ເຂົ້າໃຊ້ຊ້ຳນີ້ຫາ. ມີແຕ່ລົບເອົາກໍໄດ້ ຄັນບໍ່ລ້າງກະ. ລົບເອົາ ເຮົາບໍ່ໃຊ້ຕົວໃດເຮົາກໍລົບເອົາ ມັນຫຼິ້ນຄັກຢູ່ອັນລຸ້ນນີ້ນະ. ຄືແບບເຟສ ເມສເຊັນເຈີນີ້ເຮົາກໍລົບເອົາ. ຂອງໃຜນີ້? ຂອງເຮົາ ເຮົາຕັ້ງໃໝ່. ເອີ ລົບໂລດແຫຼະ ຄັນຍາມເຮົາບໍ່ນັ້ນຂອງເພິ່ນກະ ຮູບເຮີບກະລົບ ແລ້ວກໍໄປລົບໃນຖັງຂະຫຍະນຳ ມັນຈັ່ງບໍ່ເຕັມ. ລົບຖິ້ມໝົດແລ້ວຮູບນີ້. ລາຊາດ້າ ຊ້ອບປີ້ ຫຍັງນີ້ກໍລົບໂລດ ຈັ່ງໂຫຼດໃໝ່ໃຫ້ເປັນແອັບລາວ. ອັນມັນຍັງຂອງຢູ່ໄທຢູ່ ລົບຖິ້ມໂລດ. ໂທລະສັບໃໝ່ນ້ອງນ້ອຍ ພີ່ນ້ອງເອີຍເນາະ. ເຄສບ່າວນິວໄດ້ເລື່ອງໃຫ້ນີ້ ເຂົ້າກັບຄົນຢູ່ບໍ່ ພີ່ນ້ອງເອີຍ? ຄິດຕີ້ນີ້ບໍ່ປານໃດເນາະ ຕ້ອງສາວເມ ຄິດຕີ້ນີ້. ໃສ່ເບິ່ງ ມາເຍືອງໃສ່ໜ້າກັບສາວເມກ່ອນ. ຄິດຕີ້ໄດ໋ ຄິດຕີ້ ເຮົາເລືອກໃຫ້ວ່າ. ໂອ້ ເລືອກເຮັດເອງວະນີ້. ແມ່ນ ງາມຢູ່ບໍ່? ໜ້າຮັກຄັກເລີຍ. ແມວ ແມ່ນລູກເອື້ອຍນີ້ແກະໄດ້ເລີຍ. ເອີ ອັນປິດມາມີຫູມັນກໍໄປດຶງອອກ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີເດີສາວເບວ. ສະບາຍດີເດີ ສະບາຍດີເດີ ບ່າວຕ້າຄົນຫຼໍ່ ບ່າວພັດໄຊພຸ້ນ. ພາກັນເປັນຄົນຂີ້ຄ້ານໝົດແລ້ວ. ປຶບ ສະບາຍດີ. າມຢູ່ບໍ່ແຫຼະ ອ້າຍເລືອກນີ້. ສີມຸ້ງມິ້ງ ເພາະກຳລັງນ້ອຍວະ. ຄະແນນວ່າມຸ້ງມິ້ງໂພດ ມັນຊິເປື້ອນໄວ ເຮົາວ່າ. ເຮົາກໍເລີຍເອົາໂຕນີ້ຊະໃຫ້ເພິ່ນ ເພາະວ່າມັນງາມບໍ່ ພີ່ນ້ອງຄອມເມັນມາເນາະ ພີ່ນ້ອງເນາະ ເລືອກງາມຢູ່ບໍ່? ຖ້າບໍ່ງາມແຫຼະ ໄປປ່ຽນໃໝ່ ປ່ຽນເອງເດີ ບໍ່ເອົາເງິນໃຫ້. ບໍ່ໄວຢູ່ລຸ້ນນີ້ ເບິ່ງ ສາວເມ ເຈົ້າວ່າຊື້ລຸ້ນນີ້ມາຖ່າຍຄລິບກໍໄດ້ໄປຈັກ. ໄດ້. ຂໍແຄ່ມີຄວາມຈຳອັນ ໂອ້ ກໍໄດ້. ງາມຢູ່ເອີຍເມ. ງາມໄດ້ກ່ອນ. ເບິ່ງເດີ. ດຽວໆ ເຈົ້າລອງເປີດຄລິບເບິ່ງດູ ບາງເທື່ອອ້າຍຊິຕັ້ງຢູທູບໃຫ້. ເປີດບໍ່ໄດ້. ເອົາ ເປີດຄລິບໃສ່ໜ້າຕົວເອງ ນັ່ງດີໆ ລຸກຂຶ້ນດີໆ. ບໍ່ ບໍ່ເປັນ. ເອົາ ຕັ້ງໃຈແຫຼະ. ມືໃໝ່ກ່ອນ ມືໃໝ່. ມືນີ້ແລ້ວ. ມືໃໝ່. ສຳອຳເລີຍ. ບໍ່ ບໍ່. ເອົາ ໝອນ. ແຕ່ມັນກໍງາມໄດ້ກ້ອງມັນເນາະ. ເອົາ ກໍງາມ. ໂອ້ໂຫ ເພິ່ນເກັກ ໃຊ້ເກັກໃໝ່ເດີ ດຽວກີ້ນີ້ຫາ ເກັກໃໝ່ເດີ. ງາມ. ເຂົາຈະປິດເນັດບໍ່? ໃຊ້ເລັບມືຫາຍໄປໃສໝົດລະ? ມັນດຳໜ້າອະ ໄດ້ດຳແລ້ວ. ນີ້ເຂົາຈັ່ງວ່າຄົນດຸ. ແນມເລັບຍາວແລ້ວບໍ່ດຸໂລດ ຮູ້ໂລດວ່າບໍ່ດຸ. ອ້າວ ເຮົາໄປໃສ່ສົບມືເດ້ ເຮົາດຳໜ້າ ສົບມື ຫຽບໂລດ ເຮົາບໍ່ໄດ້ໃສ່ ໃສ່ນະມັນບໍ່ອອກເລີຍດຳ. ອັນນີ້ແລ້ວມືຄົນດຸເຂົາວ່າ. ບໍ່ແມ່ນຫຼອກ. ຄັນແນມເລັບຍາວໆແບບແຕ່ກີ້ ບໍ່ແມ່ນຄົນດຸ ຄົນຂີ້ຄ້ານ ຮູ້ໝົດ. ໃສ່ບັກນາວມັນຮອດບໍ່ອອກ. ມັນບໍ່ອອກເລີຍເນາະ. ພໍແລ້ວ ພໍແລ້ວຈັ່ງອອກ. ບໍ່ຊັ້ນເພິ່ນກໍບໍ່ ມືຄົນດຸ ດຸລະ. ພີ່ນ້ອງເອີຍ ໄປໄທເລີຍ. ຮະ ເຮົາມີແລ້ວພາສປອດເຮົາ. ມີແລ້ວບໍ່? ແຕ່ວ່າຍັງບໍ່ຮອດ 18 ເຮັດໄດ້. ໄດ້ບໍ່? ບໍ່. ຮອດແລ້ວ ມັນຮອດແລ້ວ. ບໍ່ ເຮັດແຕ່ດົນແລ້ວ ເຮັດແຕ່ ກຳລັງຊິກິນຕໍ່ ຍັງກິນຢູ່ ໂຫຼດຄລິບຢູ່. ມັນໄມ່ເຜັດ ແຕ່ມັນເນັ້ນຫວານໆ. ມີແຕ່ຊ່າງເພິ່ນຊິເມືອມື້ນີ້ ກໍມີແຕ່ເຮົາຊິໄປຈ່າຍຄ່າຊ່າງເພິ່ນນັ້ນແຫຼະເນາະ. ໂດຍ ໃຊ້ສາວເບວຢືມນີ້ກວ່າ ຂາຕັ້ງກ້ອງເຈົ້າ. ໂດຍໆ. ຂອງຕົວເອງກໍມີຢູ່ ຢູ່ລົດນະ ບໍ່ຢາກໃຊ້. Thank you ມິນິມາດ. ປຶບ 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 ຄຸນກອງແລງຫາແຕ່ລົງບໍ່? ໄປບອກພໍ່ປູ່ມອດໂທລະສັບເບິ່ງດູ. ອຶບ ອັນນັ້ນນະ ອຶບ ພີ້ ພີ້ ພີ້. ເພາະ ເອີ້ນມາ ເພາະ ມອດໂທລະສັບກ່ອນ ມອດໂທລະສັບກ່ອນ. ເອົາຢູ່ບໍ່ເງິນນີ້ ວ່າເບິ່ງດູ. ເອົາເງິນ. ມາ ມາ ນັບແລ້ວນີ້ກະ ຊ່າງຫວານ. ຕໍ່ ຢູ່ນັ້ນແຫຼະ ຈະບໍ່ມາກໍຢ່າ ຊິມາກໍມາ ມານັ່ງນຳກັນມາ ຈັ່ງມີແນວເວົ້ານຳກັນມາ. ຊິມາເອົາເງິນເອົາຄຳໃຫ້ນີ້ນາ ມື້ນີ້. ວິຊາການບໍ່ໄດ້ນະ ບໍ່ພໍ. ຂາດບໍ່ໄດ້ແລ້ວວິຊາການ. ມີແຕ່ຊ່າງເຫງົາເບິດເນາະ ໄຂ່ເບິດ ຊ່າງເຫງົາຕາຍເບິດ. ກິນ ໃຜຊິກິນໄດ້? ກິນຫຍັງ? ເຈົ້າກິນບໍ່ໄດ້ຫວາ? ກິນບໍ່ໄດ້ດອກ ໄຂ້ຫວັດ. ຫ້ອງນັ້ນກໍແລ້ວແຫຼະເນາະ. ກິນໄດ້ແຕ່ນ້ຳ. ຫ້ອງນີ້ກໍແລ້ວແຫຼະ ເບິ່ງ ເຂົ້າມາເບິ່ງ. ຄັກໜ້ອຍເອີຍ ປູກະໂລນີ້ແຮງຄັກເລີຍນີ້ນະ. ປູກະໂລນີ້ນະ ປູກະໂລ. ມານ້ອຍ ອອກມາ ມາ. ດຽວທາງບ່າວນິວຊິຈ່າຍເງິນຄ່າກໍ່ກ່ອນເນາະພີ່ນ້ອງເນາະ ແຕ່ສ່ວນເທພື້ນນີ້ຖ້າເອົາກັບບ່າວລີເດີ ບ່າວລີເປັນຜູ້ຈ່າຍ 5,000 ບາດນະ ເທພື້ນນະ. ແຕ່ວ່າມື້ນີ້ເຮົາກົດເງິນມາບໍ່ຄົບ ຖືກົດມາແຕ່ 2 ລ້ານໜຶ່ງ ແລະອີກສ່ວນທີ່ເຫຼືອ ອີກ 3 ລ້ານນະ ໄປເອົາຢູ່ເຮືອນເດີ. ບໍ່ຍາກດອກ ພໍຕົວເອງຢູ່ພີ່ນ້ອງເອີຍເນາະ. ເອົາຍາມໃດກໍໄດ້ ມີແຕ່ຊິແຈ້ງ FC ກ່ອນ ບໍ່ຍາກດອກນະພີ່ນ້ອງເນາະ. ຊິຈ່າຍກ່ອນ 2 ລ້ານ ເພາະວ່າ ບ່າວນິວອັນບໍ່ໄດ້ກົດເງິນມານະ ລືມຈົນຄຶດມາຮອດດົງເຫັນພີ້ ພໍບ່າວນິວຈຶ່ງໂທມາບອກວ່າ ຊິເມືອມື້ນີ້ວ່າຊັ້ນນາ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາໜ້ອຍ ນັບເບິ່ງ. ຫຍັບໄປພຸ້ນ ກ້ອງບໍ່ເຫັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ມອບກ່ອນ 2 ລ້ານ ນັບເບິ່ງໂຕນີ້ກະ. ໂອ້ ເອົາເງິນມາບໍ່ຄົບພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ. ດຽວບ່າວນິວໄປກົດມາແລ້ວໄປໃຫ້ພໍ່ຢູ່ເຮືອນກໍໄດ້ ບໍ່ຍາກດອກ. ມີແຕ່ແຈ້ງ FC ຮູ້ແລ້ວກໍແລ້ວແຫຼະ. ດຽວຍັງເຫຼືອອີກ 5,000 ບາດເນາະ ຄ່າເທພື້ນເນາະ. ຄື 9,000 ໜຶ່ງໂຕນີ້. ຮະ? 9,000. ໃສ 9,000? 9,000. ນັບເບິ່ງໂຕນີ້. ຮອດແລ້ວໂຕນີ້. ນັບໃໝ່ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເງິນບໍ່ຄົບເວີຍ. ມື້ນັ້ນກໍຈ່າຍເງິນຊ່າງບໍ່ຄົບ ມື້ນັ້ນກໍ. ນີ້ຄົບແລ້ວ 10 ພັນແລ້ວອະ. ມອບໃຫ້ຊ່າງດອນເລີຍກໍໄດ້. ມາ ດຽວອັນຖ່າຍ ຂໍຖ່າຍຮູບແດ່ໜ້ອຍ ຫຍັບໄປໃກ້ໆລາວ. ແບະອອກ. ໂອ້ຍ ໂອ້ຍ ໝາກລຳໄຍ. ນັ່ງລະກໍໄດ້. ບໍ່ນັ່ງ ນັ່ງກໍໄດ້ ຕູດອັນນັ້ນອອກ. ໂອເຄ ມອບ ແຜ່ເງິນອອກແດ່ພໍ່. ຊ່າງໂຕໃດກໍມີແຕ່ຄົນເຍົາໆເນາະ. ໂອ້ຍ ມີແຕ່ຜູ້ເປັນໄຂ້. ຫັ້ນ ກິນໄກ່ຫຼາຍໂພດນາເຮົາວ່າ. ສົ່ງກໍໄດ້ເດີ ສົ່ງກໍໄດ້. ສົ່ງກໍໄດ້ເດີ. ເຮັດແບບ ຄົບບໍ່? ເຫຼືອ ຄົບບໍ່? ເຫຼືອ ເຫຼືອ ເຫຼືອ. ແຜ່ອອກ ແຜ່ອອກ ຊິຖ່າຍຮູບ. ໃຈ້ອອກ. ອັນຂໍອະນຸຍາດເດ້ພີ່ນ້ອງ ພໍ່ບ່າວນິວຫູຕຶງໃດ໋ ບ່າວນິວຈັ່ງເວົ້າດັງນີ້ນະ. ນ້ອຍ ຈັບນ້ອຍ. ຈັບນຳກັນ ຈັບນຳກັນ ໃຫ້ເຫັນ ຊິຖ່າຍເຮັດປົກຄລິບ. ໜຶ່ງ ແນມກ້ອງພໍ່ ໜຶ່ງ ສອງ ສາມ ສາມ ໂອເຄ. ເອົາຄືນ ຂໍດູຫັ້ນໜ້ອຍ ຂໍເບິ່ງດູ. ບໍ່ ຢ່າລະໃຫ້. ຂໍໂລດ ເອົາໄວ້ຊື້ ເອົາໄວ້ອັນຊື້ນ້ຳຊື້ໃນ ຂໍເບິ່ງດູຈັກໃບຈັກໃດ. ຂໍແດ່ເງິນນະ. ຂໍຈັກໃບແຫຼະ ໃຫ້ເບິດເລີຍແມ່ນວ່າ. ບໍ່ ບໍ່ເອົາດອກ ເຮົາເວົ້າຫຍອກ. ເອົາໄວ້ ຂໍກິນນ້ຳກິນໃນຈັກໃບຈັກໃດວ່ານີ້. ວ່າຕິ. ຢ່າລະໃຫ້. ໂອ້ ໃຫ້ສອງໃບຜູ້ນ້ອຍ. ບໍ່ ເອົາໂລດ. ເຈົ້າແຮ່ງມາທາງໄກ. ໄວ້ໃສ່ຄ່ານ້ຳມັນລົດເມືອຊະຕິ. ໂດຍ. ໄວ້ຈ້າງລົດໃຫ້ຊ່າງເມືອຕິ. ໂດຍ. ມີແຕ່ເຈົ້າຂີ່ລົດໃຫຍ່ເມືອໄດ້ນີ້ ເມືອກັບອ້າຍຕ້າກໍໄດ້. ລົດຈັກວິບາກກໍເອົາຂຶ້ນຫຼັງລົດເມືອໂລດ. ຂີ່ ຂຶ້ນລົດ. ໃຜຊິຂີ່? ເອົ້າ ໃຜຊິຂີ່ລົດໃຫຍ່? ໃຜຊິຂັບລົດໃຫຍ່? ຊັ້ນເນາະ. ຫຼືວ່າຖ້າເມືອພ້ອມກັນກັບເຮົາພຸ້ນບໍ່? ຈັ່ງໃດ? ຫາມຂຶ້ນຫຼັງລົດບາດດຽວ ບໍ່ເປືອງນ້ຳມັນພ້ອມ. ແມ່ນ. ບໍ່ຍາກອີກ. ເມືອລົດໃຫຍ່ແລ້ວ. ລົດໃຫຍ່. ບໍ່ຕ້ອງໄດ້ເກັບເຄື່ອງເກັບຂອງເລີຍຫຼາຍມື້. ເກັບເຄື່ອງຫຍັງ? ຮະ? ເກັບເຄື່ອງຫຍັງ? ເອົາ ມ້ຽນເຄື່ອງມ້ຽນ. ກໍມ້ຽນກໍຊິແລງກໍຍັງມ້ຽນ. ຊິແລງໆ ຈັ່ງເມືອກໍໄດ້. ຍັງບໍ່ທັນຕົກລົງເລື່ອງລາຄາ ອັນໂຕນີ້ກໍຍັງ. ອັນເວົ້າແລ້ວກໍເລື່ອງໂບກເລື່ອງຫຍັງນີ້ນະ ໄລ່ແລ້ວບໍ່? ໄລ່ ແລ້ວເດ້. ມັນຕົກຈັກກະເລເບິດເຮືອນ? 200 240. 240 ກະເລ. ລົບອອກ 10 ກະເລ. ອໍ ຍັງເຫຼືອຢູ່ 230. ສ່ວນ 10 ກະເລນີ້ມັນເປັນສ່ວນໃດ? ສ່ວນອັນວົງກົບບໍ່? ແມ່ນແຫຼະ ລົບວົງກົບ. ອໍ ປະຕູໂຮງຮຽນລົບອອກ 10 ກະເລ. ໂດຍ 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 ໂດຍ. ແລະ ຍັງເຫຼືອຢູ່ 230 ກະເລ. ອໍ ຕົກເປັນເງິນໄດ້ເທົ່າໃດບາດນີ້? ຄູນ 100 ກະເລລະ 100 ກໍຕົກເປັນເງິນກໍ 23,000. ຕົກ 23,000 ບໍ່ໂບ? ແມ່ນ. ດຽວໆ ແປັບໜຶ່ງ. ໂອ້ຍ ຕິດຫວັດແລ້ວ. 23,000 ບາດ. ລວມໝົດ 23,000 ບາດ. ແມ່ນ. ທັງໝົດເລີຍ. ແມ່ນແຫຼະ. ນ້ອຍ ຕໍ່ເບິ່ງດູ ຕໍ່ເບິ່ງດູໜ້ອຍ ຫຼຸດໄດ້ເທົ່າໃດ? ຫຼຸດໄດ້ເທົ່າໃດ? ພີ້ ຕໍ່ຜູ້ນີ້. ຫຼຸດໄດ້ລູກໃພ້ແລ້ວບໍ່ປູ່? ຫື? ຫຼຸດໃຫ້ແລ້ວບໍ່? ເວົ້າດັງ ໆ. ຫຼຸດໄດ້. ຫຼຸດເທົ່າໃດລະ? 20,000 ຫຼຸດ 20,000 ໂອ້ ຫັກ 30,000 ກໍ 3,000 ຫັກຖິ້ມ 3,000 ຫັກຖິ້ມ 3,000 ເຫຼືອແຕ່ 20,000 ບໍ່? 3,000 ຫຼຸດຖິ້ມ 3,000 ພຸ້ນ. ແມ່ນ 2 ລ້ານໄດ໋ 3,000 ກໍບໍ່ແມ່ນໜ້ອຍໄດ໋ຫັ້ນ. ເອີ ມັນຊິເຫຼືອໝົດເຈົ້າຢູ່ບໍ່ແຫຼະ? 3,000 ບໍ່ແມ່ນໜ້ອຍໄດ໋ ມັນຊິເຫຼືອຢູ່ບໍ່ແຫຼະ? ວ່າແລ້ວກໍຫຼຸດນີ້ແຫຼະ ຫຼຸດໃຫ້ຕ່າງຊ່ວຍ ຕ່າງຊ່ວຍ ນີ້ແຫຼະ ຫຼຸດໃຫ້ຕ່າງຊ່ວຍເພິ່ນ. ບວກເມື່ອຍອິ້ວນ້ຳກໍພໍແຮງ ວິນ ເມື່ອຍອິ້ວນ້ຳ ຖົມປູນຖົມພື້ນນີ້ກໍປາດໂທ້ ພື້ນນີ້ແຫຼະ ມັນ ສອງຖັງທັບ ເອີ ມັນໃຊ້ນ້ຳຫຼາຍພື້ນ. ແມ່ນ ພື້ນມັນໃຊ້ນ້ຳຫຼາຍ. ຫຼຸດ 3,000 ມັນຕົກຢູ່ 2 ລ້ານ ໃຊ້ນ້ຳຫຼາຍ. ເອີ 3,000 ບາດມັນຕົກຢູ່ 2 ລ້ານປາຍພຸ້ນແຫຼະ ມັນຈະຊິເຫຼືອຢູ່ບໍ່? ພໍໄດ້ຢູ່ໄດ້ກິນຢູ່ບໍ່ແຫຼະ? 3 68 ກໍຕົກຢູ່ 2 ລ້ານປາຍ. ໂຢ ຫຼຸດໃຫ້ 2 ລ້ານປາຍບາດນີ້. ຫຼຸດໃຫ້ຫຼາຍ. ຍັງເຫຼືອແຕ່ 20,000 ຕິ? ເອີ ເຫຼືອ 20,000. ໄລ່ ດຽວຊິລົມກັບບໍລີໃຫ້ ເພິ່ນວ່າ 20,000 ທວນ. ກະລີກໍຍັງ ກະລີກໍຫຼຸດຄືກັນ. ເພາະມັນສາມປາຍກໍຍັງມີຢູ່ ບໍ່ໄດ້ຫຼາຍ. ຫຼຸດຖິ້ມ 3,000 ເນາະ ວ່າງ່າຍ ນ້ຳຈິດນ້ຳໃຈຕ່າງຊ່ອຍກັນເນາະ. ແມ່ນ ຕ່າງຊ່ອຍກັນ. ເອີ ກໍພໍຟັງຢູ່ພີ່ນ້ອງເອີຍເນາະ ກໍຖາມວ່າແພງບໍ່ ກໍບໍ່ແພງ ເພາະວ່າມັນ ວ່າໄດ້ເຮືອນນ້ອຍຢູ່ ແຕ່ວ່າມັນຫ້ອງຫຼາຍພີ່ນ້ອງເອີຍເນາະ. ແມ່ນ ຫ້ອງມັນສາມຫ້ອງເດ້ ຫຼາຍຝາ ຫຼາຍຝາ 10 ຝາ. 10 ຝາ. ຕັດອອກ 10 ກະເລພີ່ນ້ອງເອີຍເນາະ. ນອກໃນເລີຍ ຄົບຈົບເລີຍນະພີ່ນ້ອງເອີຍເນາະ. 20,000 ບາດພີ່ນ້ອງເອີຍເນາະ ເພິ່ນໄລ່ມາກໍ 23,000 ບາດ ຫັກ ຫຼຸດໃຫ້ 3,000. ແມ່ນ ຍັງເຫຼືອແຕ່ 20,000 ພີ່ນ້ອງເອີຍເນາະ. ໂອ້ ພື້ນມັນປູກາໂລກໍງາມ. ເອີ ຄະແນນປູກາໂລນີ້ງາມ ປູກາໂລກໍບໍ່ໄດ້ໝົດແພງເດ້ ນີ້ປູຢູ່ເຮືອນສາຍຟ້ານະ ຫາກຫຼັງໃຫຍ່ກວ່ານີ້ ໝົດແຕ່ເທົ່າໃດວ່າ ໝື່ນປາຍບໍ່ກາໂລວະ. ເຂົາປູເຂົາໄລ່ພຸ້ນກໍເລີຍລະ 100 ແກັດລະ 100 ກັນ. ເອີ ແກັດລະ 100 ເພິ່ນໄລ່ຕອນນະ. ຄັນເຈົ້າເດ້ ແກັດເທົ່າໃດເຈົ້າເອົານະ? 80 ກໍໄດ້ດອກ. 80 ບໍ່? 80 ກໍໄດ້ດອກ ຜູ້ໃຊ້ໜັງໜ້ອຍເດ້ເນາະ. ອ້າວ 100 ໜຶ່ງມັນເຈັດ ອັນ 60 ປາຍພັນໜຶ່ງ. ແຮງຫຼຸດ. ເອີ 100 ໜຶ່ງ 60 ປາຍພັນ. ເຂົາແກັດ 67 ແກັດລະ 100 ເຈົ້າແຮງແພງກວ່າແລ້ວ 80 ພັນ. 80 ເຫຼືອ 80 ບາດ. ໂອ້ ແກັດລະ 80 ບາດ. ເອີ ໂອ້ ຈາກ 100 ບາດເຫຼືອ 80 ບາດ. ເອີ ຫຼຸດໄປ 20 ບາດ ມັນກໍຕົກແກັດລະ 50 ພັນກີບໜຶ່ງຊັ້ນ. ເອີ ເອີ ມຶງຢ່າວ່າ 80 ພັນເນາະນ້ອຍ. ຖືກ ແພງເລີຍ ມັນກໍແພງເດ້ 100 ກວ່າບາດເລີຍເວີຍ. ເອີ ເຂົາເອົາແກັດລະ 100 ຈະເອົາແຕ່ແກັດລະ 800 ເອີ 80 ບາດເນາະ. ຫຼຸດ 20 ບາດ ໂອ້ ກໍຫຼຸດຫຼາຍຢູ່ພີ່ນ້ອງເອີຍເນາະ. ເອີ ເຮືອນນ້ອງນ້ອຍນີ້ ອ້າຍໄລ່ເບິ່ງນີ້ຫາ ແກັດໜຶ່ງກັບກະເລໜຶ່ງບໍ່? ກວ່າເລີຍເນາະ. ເອີ ມັນກໍກະເລ ແມ່ນແລ້ວ ແກັດລະກະເລເນາະ. ເອີ ແກັດລະກະເລ. ເຮືອນນ້ອງນ້ອຍບໍ່ເກີນອັນນັ້ນ 3 ແມັດຄູນ 3 ແມັດ. ກະເລ ມັນຊິໃຊ້ອັນກະໂລຂະໜາດໃດ? ຂະໜາດ 40 ມັນ 60 80 ມັນມີ ກະໃຊ້ 40 ມາແຫຼະ ສ່ຳເຮືອນໝູ່ເຮືອນຄູ່ໃຊ້ຫັ້ນແຫຼະ. ແຜ່ນກະໂລບໍ່? ແມ່ນ. ເອີ ແຜ່ນ 40 ແມ່ນ ຄູນ 40. ເຮືອນນ້ອງນ້ອຍກໍມີແຕ່ເທົ່າໃດ? ຈັກແຜ່ນ ຈັກອັນນັ້ນ ແກັດ ໜຶ່ງ ສອງ ສາມ ສີ່ ຫ້າແກັດໜຶ່ງກໍໄດ້ແລ້ວ ຫົກແກັດ ເຈັດແກັດ ທັງຂຶ້ນຜາ. ບາດນີ້ 2 7 2 7 ກໍ 14 ສອງຫ້ອງກໍ 14 14 24 ແກັດນີ້ ແກັດໜຶ່ງມີແຕ່ 100 ກວ່າບາດໜຶ່ງໄດ໋ ກະໂລນະ ບໍ່ໄດ້ແພງ. ອ້າຍເຮັດເຮືອນນ້ອງສາຍຟ້ານະ. ແຕ່ເກົ່າເຮືອນມີແຕ່ 70 ບາດແກັດໜຶ່ງ. ໃຊ້ໃນເຮືອນເຮົາໃຊ້ກະໂລໄທ. ຮະ? ເຮືອນເຮົາໃຊ້ກະໂລໄທ. ເອີ ກະໂລໄທ ແກັດລະ 200 ກວ່າບາດພຸ້ນຕອນນັ້ນ. ອໍ 70 ນີ້ແຫຼະ ຂ້ອຍໄປຊື້ ກະໂລຫວຽດ ຫຼາຍປີແລ້ວ ມັນ 5-6 ປີ ຫຼຸດລື່ນກັນຫຼາຍເດ້. ເງິນຕະກີ້ກັບເງິນດຽວນີ້ມັນກໍຕ່າງກັນ ມັນບໍ່ຢາກສະເໝີກັນ ມັນຢາກລື່ນກັນເປັນ ເງິນບາດນີ້ແຫຼະ 2 ມິນ 3 ມິນ. ເອີ ກໍຫາກໄດ້ຢູ່ ແຕ່ໄດ້ກໍໄດ້ຢູ່ດອກ ຕ້ອງເຊັກ ຕ້ອງຕິດ ຕ້ອງນັ້ນອີ່ຫຼີແລ້ວຈັ່ງຊິມັນເຂົ້າ ຍາກໆແດ່ ເພາະວ່າມັນແຜ່ນໃຫຍ່ແຜ່ນນ້ອຍ ມັນລື່ນກັນນີ້ 3 ມິນ ຂອງຫວຽດມັນປູມັນບໍ່ເຂົ້າກັນໃດ ເອີ ມັນເລື່ອນກັນໂລດ ຂອງຫວຽດ ຂອງຫວຽດມັນບໍ່ຢາກເຂົ້າ ກັນ ມັນມີສັ້ນ ມີຍາວ ມີນ້ອຍ ມີ ມັນບໍ່ສະເໝີກັນ ມັນບໍ່ສະເໝີກັນ. ຫາກວ່າງ່າຍແກ້ກໍໄດ້ຢູ່ ກໍໄດ້ ປານຫຍັງດອກ ເພາະວ່າອັນນັ້ນໄດ້ໃຊ້ໄດ້ 10 20 ປີກໍໄດ້ແລ້ວ. ເຮີ້ຍ ພີ່ນ້ອງເອີຍ ຊ່າງຊິເມືອແລ້ວບາດນີ້ເນາະ. ມີແຕ່ໂບກກໍຄືເວົ້າແຫຼະເນາະ ດຽວຊິບອກໃຫ້ອາລີເນາະ. ໂອ້ ແລ້ວລໍ ໂອ້ ບໍ່ໄດ້ມາບໍ່? ມາຢູ່ ມີແຕ່ໝົດເຈົ້າລໍລາວກໍໄດ້. ບອກລາວອີກເທື່ອໜຶ່ງກໍໄດ້. ລໍເບິ່ງກ່ອນ ຄັບ ໃຫ້ລາວມາຈ່າຍຄ່ານີ້ແຫຼະ ດຽວຊິສົ່ງບອກລາວ. ບ່າວຍາວມາແລ້ວພີ່ນ້ອງເອີຍເນາະ. ໄປ ໄດ້ແລ້ວ. ໄປ ໃຊ້ຄໍລາວເລີຍ ຄືບໍ່ເອົາເງິນນະ? ບໍ່ ບໍ່ເອົາ ໄປມ້ຽນລາວເຕີມນ້ຳມັນຊະ. ລາວໃຫ້ມາໄກກວ່າເຮົາອີກ. ໄປໆ ຂອບໃຈຫຼາຍໆ ຂອບໃຈລາວແມ່ ລາວເຮັດໃຫ້ແລ້ວຊິແລ້ວ. ຂອບໃຈເດີ. ຂອບໃຈ ຍັງບໍ່ແລ້ວ ຍັງບໍ່ແລ້ວຄັກຕິ ຫຼາຍຢູ່. ໄປໆ. ໂອ້ ໂອ້ຍ ພີ່ຊາຍ ໄປທ່າແຂກກັບໄປຊວນ. ສະບາຍດີ ສະບາຍດີ. ຄິດຮອດເດ້. ບໍ່ ຄິດຮອດເດ້. ປາກເວົ້າຢ່າງໜຶ່ງ ແຕ່ໃຈຢ່າງໜຶ່ງເນາະ ປາກບໍ່ຕົງກັບໃຈເນາະ. ເວົ້າກັບເຮົາແບບໜຶ່ງ ຄິດຮອດເດ້. ແຕ່ການກະທຳອີກແບບໜຶ່ງ. ເວົ້າຫຍັງເລີຍດຽວນີ້ ເຮີ? ວ້າຍ ບໍ່ໄດ້ເວົ້າຫຍັງ ນອກຈາກຄິດຮອດຊິຕີເດ້ບັດນີ້ໄດ໋. ບໍ່ເຊື່ອ ອີຫຍັງແຫຼະ ບໍ່ເຊື່ອ ຄິດຮອດ. ອ້າວ ບໍ່ເຫັນບໍ່ໂທຫານະ? ໂອ້ຍ ຊິເນາະ ໂທຕາມມາຍາກຊິເນາະ. ອັນນີ້ຄິດຮ້າຍເດ້ນຳໝູ່ແທ້ດຽວນີ້ ເຮີ? ໂທຫາ ອັນໂທອັນນັ້ນທີນະ ໂທແບບວ່າ ໂທມາຍົວະບໍ່? ໂທອັນ ໂທເປັນພິທີ ເຮັດໃຈກະໄປແລ້ວ ຮອດໂຮງຮຽນແລ້ວຈັ່ງໂທນະ. ເວົ້າ ໂທຢູ່ໃນຮ້ານຂາຍອັນຊື້ນ້ຳ ໃກ້ຊິຮອດເຮືອນເຈົ້າແລ້ວອ້າຍ. ເນາະ ບ່ອນເຮົາຊິຂີ້ຖີ່ປານນັ້ນ ເຫັນວ່າກະ ຊື່ແຫຼະ. ບໍ່ ຄັນວ່ານິວຂີ້ຖີ່ ຄົນນີ້ມີແຕ່ຂີ້ຫ່າງເບິດແຫຼະ. ຂີ້ກະແດ້ງເບິດນະແຖວນີ້ນະ. ອັນດາເພິ່ນເວົ້າ ເອົາຂີ້ບາງເກົ່າ ຂີ້ ບໍ່ມີແຮງຈັກເທື່ອຕິ. ມ່ວນບໍ່ ມ່ວນບໍ່ ໄປອັນທ່າແຂກ? ມ່ວນແນ່ອ້າຍ. ວິວໂຄດງາມ ບັນຍາກາດໄດ້ ໄປໜ້າຝົນນີ້ ໄປເດ້ນະ ໄປບໍ່? ອ້າຍ ຈະປ່ຽນແລ້ວບໍ່ໜ້າກາກລົດເຈົ້າ? ເວລາເປັນນັ່ງແນມໃຫ້ມັນເຕັມຫູເຕັມຕາໄດ໋. ໄປ ໄປແປັບດຽວ ສີ່ຄູ່ເຮົາເນາະ. ເວົ້າອີ່ຫຼີໄດ້ໄປບໍ່ໝົດຫຼາຍເດ້ອ້າຍ ໝົດ 70,000 ກີບໄປນີ້ນະ. ແມ່ນແລ້ວ ໝູ່ບໍ່ໄດ້ເນາະ. ບໍ່ ຄ່າເສຍຄ່າຂຶ້ນຊື່ໆໄດ໋ ແລ້ວກໍໄປນັ່ງຢູ່ເທິງພຸ້ນ. ຖາມວ່າມີຫຍັງບໍ່ ມັນບໍ່ໄດ້ມີຫຍັງ ແຕ່ວ່າຖ້າວ່າເຮົາຢາກມີງົບຫຼາຍ ເຮົາກະນັ່ງກິນບ່ອນຫຼູໆກໍໄດ້ຢູ່. ເຮົາຈະຂີ່ລົດຫັ້ນ 130,000 ໄດ້ລົດນະ ບໍ່ແມ່ນຊິແພງເດ້. ອັນນັ້ນແຫຼະ ເຮົາຢາກໄປຂີ່ລົດ. ໂອ້ ແພງເຕີບ ເບິດທຸກຢ່າງ ເບິດທຸກຢ່າງ ເຮັດກິດຈະກຳຫັ້ນນະ 380,000 ບໍ່? ກິດຈະກຳຫຼາຍ ທາງເທິງໃດ ກິດຈະກຳທາງເທິງຊື່ໆ 300,000. ບໍ່ ອັນຜູ້ໂດນກໍ 10,000 ກີບຂຶ້ນແມ່ນ 10,000 ກີບ. ຂຶ້ນໄປກໍບໍ່ມີຫຍັງ ກໍບໍ່ໄດ້ມີຫຍັງ ກໍຂາວເດ້ ທາງທີ່ເຂົາຍ່າງນະຂາວ. ຮູ້ຢູ່ວ່ານະ ນົກຂະຍາງຂາວນະ. ຂາວບໍ່? ບໍ່ອ້າຍ ອັນນີ້ນະ ມັນມີຊຸດ 300,000 ນະ ມັນມີຂຶ້ນຈຸດຊົມວິວ ຂຶ້ນຕາຂ່າຍ ຂຶ້ນຕາຂ່າຍ ຂຶ້ນບັນໄດ ຂຶ້ນມີຫຍັງ ມີ ມີເນາະ ແຕ່ວ່າສະລິງນະຍັງບໍ່ເປີດ ມີແຕ່ຢ່າງດຽວແຫຼະ ຍັງບໍ່ໄດ້ໄລ່ໃສ່ ມີບັນໄດແບບມັນຍ່າງແບບຫ່າງໆນີ້ອ້າຍ. ປານນີ້ປານດອນພຸ້ນ. ມັນຊິແພງອະ ໂຕສະລິງຊິແພງ. ແມ່ນ ສ່ຽງໂພດ ອັນຕະລາຍເລີຍ. ຄືວ່າ ຄືວ່າລ້ານປາຍເນາະ ສະລິງເນາະ ຫາກຍັງບໍ່ໄດ້ເປີດ. ລ້ານປາຍໜຶ່ງເດ້. ເຂົາຂີ່ອັນ ບໍ່ ໂດດສະລິງຊື່ໆ ບໍ່ ຂີ່ພາຣາມໍເຕີອ້າຍ ລ້ານດຽວເນາະ. ແມ່ນຫຍັງຄືພາຣາມໍເຕີ? ລ້ານແປດ ລ້ານແປດ ບໍ່? ລ້ານແປດ ລ້ານແປດ ປາຍບໍ່ ຄືລ້ານແປດ. ລ້ານແປດ ລ້ານແປດ ຖາມ ລະ ເພາະວ່າເຂົາບໍ່ໄດ້ບິນໄກ ເຂົາບິນອ້ອມແຕ່ໃນອັນນັ້ນຊື່ໆນະ. ແມ່ນຫຍັງຄືລາຄອເຕີ? ມາລາ ຫຍັງກໍ ຫຍັງກໍ ພາຣາມໍເຕີ. ພາຣາມໍເຕີ. ມັນຄືຫຍັງ? ເອົ້າ ອ້າຍ ມັນຄືຈ້ອງ ແຕ່ວ່າ ຢ່າຟີຟີ ອັນເຄື່ອງຈັກພາໄປຫັ້ນເດ້ ເຮົາບໍ່ໄດ້ມານັ່ງໂດດຈ້ອງເອງຫັ້ນໃດ ມີຄົນຂັບໃຫ້ເຮົາ. ໂດນບໍ່? ບໍ່ແມ່ນ. ເອົາໂດນຊະ. ໂດນກໍໂດນ. ຊື່ມັນຊື່ຫຍັງ? ມັນຄືໂດດຈ້ອງ ແຕ່ວ່າເຮົາບໍ່ໄດ້ໂດດເອງ ມັນ ອັນນັ້ນເປັນຄືໝາກປຸ້ງບໍ່? ບໍ່ແມ່ນ ອັນນັ້ນບາລູນ ບາລູນນະ. ພາຣາມໍເຕີ. ຮູ້ຈັກແຕ່ຢາພາຣາ ຈ້ອງຈັກນະ ຈ້ອງຈັກ. ຈ້ອງຈັກ ເອົາ ໂດດຈ້ອງຈັກຊະ. ຈະເບິ່ງອ້າຍ ເຈົ້າວ່າຄົນເຮົາບໍ່ຫຼາຍນີ້. ທົ່ວເບິດທ້ອງເລີຍ. ເຂົາບິນປະມານສອງຮອບ ລົງໄປລົງມາ ເນາະ ໜ້ອຍກິນນ້ຳລະ ອັນນ້ຳໃຫຍ່. ເອົາ ເຈົ້າບໍ່ມີແມ່ນບໍ່ໃນທ້ອງນະ? ໃຫ້ເບິ່ງດູ. ບໍ່ ບໍ່ ບໍ່. ສູງແທ້. ເຮົາປໍຫຼາຍອີ່ຫຼີພຸ້ນ. ຄວາມສູງແລ້ວຂຶ້ນໄປຍັງເກັ່ງໆວະ ແນມລົງໄປຄືວ່າກະເດຢູ່. ໄປໆ ພີ່ນ້ອງເອີຍເນາະ ຢູ່ດີມີແຮງເດີເນາະ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ. ສະບາຍດີ.